ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວຈະພາມາເຮັດແຈ່ວປາແດກ ເພື່ອໄວ້ກິນກັບໜໍ່ໄມ້ ຫຼື ລວກຜັກຕ່າງໆ. ເມນູນີ້ເວລາກິນກັບພວກຜັກ ພວກໜໍ່ໄມ້ແບບນີ້ຖືວ່າເຂົ້າກັນສຸດໆເລີຍແຫຼະ. ອັນທີ່ຈິງຄັນໄດ້ປາເຄັມມາເຮັດເນາະ ແຮ່ງຄັກ ແຈ່ວປາເຄັມຫັ້ນນະ. ສຳລັບມື້ນີ້ຫັ້ນແມ່ແກ້ວຫັ້ນບໍ່ມີປາເຄັມເນາະ ກໍເລີຍເອົາປາແດກມາເຮັດແທນເອົາ ເພາະວ່າອັນທີ່ຈິງຄິດຢາກກິນຫຼາຍມື້ແລ້ວ ແຕ່ວ່າບໍ່ມີປາເຄັມ ກໍເລີຍຊິເອົາປາແດກນີ້ແຫຼະມາແກ້ໄຂສະຖານະການກ່ອນ. ເວລາເອົາປາແດກມາເຮັດເນາະ ມັນກໍຈະແຊບອອກໄປອີກແບບໜຶ່ງ ແລະ ປາແດກທີ່ແມ່ແກ້ວນຳມາເຮັດມື້ນີ້ເນາະ ກໍເປັນປາທີ່ອ່າວໃຫຍ່ ຈະມີກ້າງອ່າວແຂງອ່າວໜາເຕີບ. ສະນັ້ນແມ່ແກ້ວກໍຈະນຳມາລ້າງນ້ຳ ແລ້ວກໍສ້ອມເອົາກ້າງຂອງປາແດກນີ້ອອກໃຫ້ໝົດກ່ອນເນາະ ເພື່ອເວລາເຮົານຳໄປເຮັດມັນຈຶ່ງບໍ່ຍະຫັ້ນນະ. ຫຼັງຈາກທີ່ລ້າງແລ້ວເນາະ ກໍຈະນຳເອົາມາຟັກອີກເທື່ອໜຶ່ງ ຈະຟັກໃຫ້ມັນແຫຼກໆໝຸ່ນໆໄປເລີຍ ເພື່ອປ້ອງກັນກ້າງຂອງປາແດກທີ່ຕິດມານຳ ເວລາເຮົານຳໄປກິນມັນຈຶ່ງບໍ່ກ້າງບໍ່ຕິດຄໍເຮົາຫັ້ນນະ. ຫຼັງຈາກທີ່ຟັກປາແດກແລ້ວແລ້ວເນາະ ກໍນຳເອົາຫົວກະທຽມມາທຸບ ສ່ວນຫົວກະທຽມນີ້ແມ່ແກ້ວກໍຈະໃສ່ອ່າວຫຼາຍແດ່ ມັນຈຶ່ງຫອມດີ. ຫຼັງຈາກທີ່ທຸບແລ້ວເນາະ ກໍນຳມາສັບໃຫ້ມັນແຫຼກລະອຽດອີກເທື່ອໜຶ່ງ ແລ້ວກໍຈະນຳເອົາໝາກເຜັດເນາະມາຮ້ອຍໃສ່ໄມ້ ກໍຈະໃສ່ທັງໝາກເຜັດແດງ ແລ້ວກໍໝາກເຜັດຂຽວນຳແດ່ ເພື່ອກຽມຈະເອົາໄປຈີ່ໄຟອີກເທື່ອໜຶ່ງ. ແລະ ສຳລັບໃນການເຮັດເມນູນີ້ເນາະ ສິ່ງທີ່ສຳຄັນ ແລະ ຂາດບໍ່ໄດ້ສຸດໆນັ້ນກໍຄືໝາກແຂ່ນນີ້ແຫຼະ. ສ່ວນໝາກແຂ່ນກໍຕ້ອງເປັນໝາກແຂ່ນສົດ ຫຼືວ່າໝາກແຂ່ນຍັງຂຽວຢູ່ແບບນີ້ ຈຶ່ງມີຄວາມແຊບ ຄວາມຫອມ ແລະ ກໍເຂົ້າກັບເມນູນີ້. ນຳເອົາເຄື່ອງຫອມທຸກຢ່າງລົງໄປຈີ່ ຫຼືວ່າໄປໝົກໄຟເນາະ ກໍຈະນຳໄປຈີ່ທັງໝາກແຂ່ນ ທັງໝາກເຜັດ ແລະ ກໍຫົວຜັກບົ່ວ. ຫຼັງຈາກທີ່ຈີ່ເຄື່ອງຫອມທຸກຢ່າງສຸກດີແລ້ວເນາະ ກໍນຳມາລົງໃສ່ຄົກ ເພື່ອຈະກຽມຕຳ ໃສ່ໝາກເຜັດ ໃສ່ໝາກແຂ່ນ ແລ້ວກໍຫົວຜັກບົ່ວທີ່ຈີ່ໄຟສຸກກີ້ນີ້ຫັ້ນແຫຼະເນາະ ໃສ່ລົງໄປທັງໝົດເລີຍ. ຫຼັງຈາກນັ້ນກໍໃສ່ເຄື່ອງປຸງລົດດ້ວຍແປ້ງນົວລົງໄປ ສ່ວນເກືອກໍຄືແມ່ແກ້ວບໍ່ໄດ້ໃສ່ລົງໄປເລີຍເນາະ ເພາະວ່າປາແດກມັນມີລົດເຄັມຂອງມັນຢູ່ແລ້ວຫັ້ນນະ. ຫຼັງຈາກທີ່ຕຳເຄື່ອງຫອມ ກະວ່າເຄື່ອງທຸກຢ່າງເລີ່ມແຫຼກດີແລ້ວ ກໍຕາມດ້ວຍການໃສ່ປາແດກລົງໄປ ກະທຳການຕຳໄປຕໍ່ອີກຈັກໜ່ອຍ. ຕັ້ງໝໍ້ຕາມດ້ວຍການໃສ່ນ້ຳມັນລົງໄປ ພໍນ້ຳມັນເລີ່ມຮ້ອນ ກະນຳເອົາກະທຽມລົງໄປກຽວ ກຽວໄປ ພໍກະທຽມເລີ່ມເຫຼືອງ ກະຕາມດ້ວຍເຄື່ອງທີ່ເຮົາຕຳມື້ກີ້ນັ້ນໃສ່ລົງໄປ ແລ້ວກະທຳການຂົ້ວການກຽວໄປອີກຈັກໜ່ອຍ. ກຽວໄປ ຂ້ຽວໄປ ຈົນກະວ່າໃຫ້ມັນເລີ່ມກິ່ນຫອມ ແລ້ວກະເລີ່ມແຫ້ງລົງແລ້ວ ຈຶ່ງຕາມດ້ວຍການໃສ່ໝາກເຜັດຈີ່ເປັນໜ່ວຍໃສ່ລົງໄປ ແລ້ວກະໃສ່ຫອມບົ່ວຊອຍລົງໄປນຳແດ່ ກະຄົນຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ແລ້ວສ່ຳນີ້ກໍຖືວ່າເປັນອັນສຳເລັດເນາະ ສຳລັບແຈ່ວປາແດກ ຫຼືວ່າແຈ່ວປາເຄັມຂອງແມ່ແກ້ວມື້ນີ້. ສຳລັບແຈ່ວໂຕນີ້ນະທຸກຄົນ ມັນຈະມີຄວາມແຊບຄວາມຫອມດີ ໂດຍສະເພາະແມ່ນຫອມໝາກແຂ່ນຫັ້ນນະ ແລະ ເວລາກິນເນາະ ກໍມີລວກຜັກຫຼາຍໆຢ່າງ ໂດຍສະເພາະແມ່ນພວກໜໍ່ໄມ້ ອອກລົດຊາດອ່າວຫວານໆແດ່ ເຊັ່ນໜໍ່ໄມ້ບົງຫວານ ຫຼື ໜໍ່ຂົມ ໜໍ່ລັ່ນແບບນີ້. ເວລາເອົາໜໍ່ໄມ້ພວກນີ້ມາກິນກັບ ຖືວ່າເຂົ້າກັນສຸດໆເລີຍແຫຼະ. ບໍ່ເຊື່ອລອງໄປເຮັດກິນຕາມແມ່ແກ້ວລອງເບິ່ງເດີທຸກຄົນ. ໄປກິນແລ້ວຮັບຮອງວ່າຈະຕ້ອງຕິດໃຈແນ່ນອນ. ແລະ ສຳລັບມື້ນີ້ເນາະ ອາຫານຂອງແມ່ແກ້ວ ຫຼັງຈາກທີ່ຕຳແຈ່ວປາເຄັມແລ້ວແລ້ວ ກໍໄດ້ນຳເອົາປາດຸກຍ່າງເນາະ ນຳມາປີ້ງກິນກັບນຳອີກ. ນອກຈາກປີ້ງປາດຸກແລ້ວ ກໍຍັງມີໜຶ້ງໜໍ່ໄມ້ບົງຫວານ ແລະ ກະດອກໝາກອຶນຳອີກໜ້ອຍໜຶ່ງ. ບອກໄດ້ເລີຍວ່າອາຫານສວຍຂອງແມ່ແກ້ວມື້ນີ້ ຄັນໄດ້ນັ່ງລົງກິນແລ້ວ ເຂົ້າໜຽວຄືຊິໝົດຕິບແນ່ນອນເລີຍ. ແນວໃດໄດ້ເນາະ ຂອງວ່າອາຫານມື້ນີ້ມີແຕ່ຂອງມັກຂອງໂປດຂອງແມ່ແກ້ວທັງນັ້ນເລີຍ. ເອົາເປັນວ່າມື້ນີ້ຂໍກິນກ່ອນ ມື້ໜ້າຄ່ອຍລົດແລ້ວກັນ. ມີໃຜແດ່ທຸກຄົນທີ່ມັກອາຫານບ້ານໆແບບນີ້ຄືກັນກັບແມ່ແກ້ວຫັ້ນນະ? ຖ້າຜູ້ໃດມັກມາເດີ ມາຈົກເຂົ້າໜຽວຮ້ອນໆ ບ່າຍແຈ່ວປາແດກ ກິນກັບປີ້ງປາດຸກ ແລ້ວກະໜຶ້ງໜໍ່ບົງຫວານຫວານໆຫອມໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.